ສະບາຍດີທ່ານຜູ້ຊົມ, ອັນນີ້ເຮົາກໍຢູ່ເນາະ ຢູ່ໂຄລາດເດີນີ້ເດີ ຢູ່ແຖວໂຄລາດເດ້ນີ້. ອັນນີ້ກໍຄືຫົນທາງເຮັດໃໝ່ ມໍເຕີເວເຮັດໃໝ່ທ່ານຜູ້ຊົມ ຢູ່ໂຄລາດ ປະຕູເປີດສູ່ພາກອີສານທ່ານຜູ້ຊົມ. ສະພານລອຍແມ່ນຫຍັງໃໝ່ໆ ພຸ້ນແຫຼະ ກຳລັງເຮັດປັບປຸງສ້າງໃໝ່ ງາມຂະໜາດທ່ານຜູ້ຊົມ. ອັນນີ້ກໍສະພານລອຍນີ້ ສະພານລອຍ ຖະໜົນຫົນທາງ ການສັນຈອນໄປມາກໍສະດວກສະບາຍແລ້ວເດ້ນີ້. ເພິ່ນເຮັດໃໝ່ ປະຕູເປີດສູ່ພາກອີສານ ແຖວໂຄລາດ ໂຄລາດ. ເບິ່ງຫັ້ນ ແສງໄຟກໍ ໂອ້ຍ ເປີດສຸດທາງໄດ໋ນີ້. ຕາເວັນໃກ້ຈະຕົກດິນປຶບ ເປີດເລີຍ ໄຟນີ້ເປີດເລີຍ ເປີດສະຫວ່າງໄສວເລີຍນະ ຖະໜົນຫົນທາງ. ເບິ່ງການສັນຈອນໄປມາ ແຈ້ງ ຖະໜົນທາງກໍກວ້າງພ້ອມ ຖະໜົນ ການສັນຈອນໄປມາກໍສະດວກສະບາຍ. ນີ້ຖ່າຍບັນຍາກາດໃຫ້ເບິ່ງນີ້ທ່ານຜູ້ຊົມ ເພິ່ນກຳລັງປັບປຸງໃໝ່ເດ້ນີ້ ຢູ່ໂຄລາດນີ້ ຢູ່ແຖວດົງພະຍາໄພ. ເພິ່ນກໍຈະປັບປຸງຖະໜົນຫົນທາງ ເປີດສູ່ພາກອີສານ ເພິ່ນວ່າ ພຸ້ນແຫຼະ ແກ່ເຄື່ອງແກ່ຂອງພຸ້ນແຫຼະ ຂ້າມໄປຝັ່ງລາວ ໄປຫວຽດນາມ ກໍຊິຜ່ານເສັ້ນທາງນີ້ ທີ່ທ່ານຜູ້ຊົມເຫັນໃນຂະນະນີ້. ສວຍສົດງົດງາມ ຕົ້ນໝອກຕົ້ນໄມ້ກໍປູກໃໝ່ ງາມຫຼາຍທ່ານຜູ້ຊົມ. ປັບປຸງທັດສະນີຍະພາບ ເພິ່ນວ່າ ຖະໜົນຫົນທາງກໍ ໂອ້ ສະອາດສະອ້າງ ກັ້ນຂອບທາງ ບໍ່ໃຫ້ສັດເຂົ້າມາລົບກວນອີກ. ໂຮງຈັກໂຮງງານກໍຫຼາຍແຫຼະ ເລີ່ມຫຼາຍແລ້ວທາງນີ້. ນີ້ເຫັນບໍ່ ຄວາມສວຍສົດງົດງາມມັນເບິ່ງອອກໂລດ ກັ້ນບໍ່ໃຫ້ລົດຂ້າມມາທັງສອງຟາກ. ນີ້ ການເຮັດກະເສດກໍຫຼາຍເຂດນີ້ ພາກອີສານຄືເປັນບ່ອນເຂົ້າອູ່ ອູ່ນ້ຳອູ່ປາ ປູປານານ້ຳຫຼາຍ ພາກອີສານ ເປັນບ່ອນເຮັດກະເສດຕະກຳທີ່ໃຫຍ່. ທົ່ງໂກລາກໍເປັນບໍ່ເຂົ້າບໍ່ປາເດ້ທ່ານຜູ້ຊົມ ທົ່ງໂກລາຮ້ອງໄຫ້ ຢູ່ປະເທດໄທ. ນີ້ເຫັນບໍ່ ອັນນີ້ກໍຂຶ້ນສະພານ ກັ້ນສະພານ ກັ້ນຂອບສະພານ. ໂອ້ຍ ທ່ານຜູ້ຊົມ ນີ້ແຫຼະພຸ້ນນະ ການສັນຈອນໄປມານີ້ກະ ຄູ່ມື້ນີ້ສະບາຍຂຶ້ນກວ່າເກົ່າ. ຫົນທາງນີ້ເຮັດໃໝ່ ລົດກໍບັນທຸກ ເຂົາເຮັດຂອບທາງໃຫ້ເລີຍນີ້ ເຮັດບໍ່ໃຫ້ມັນຫຼວງເຂົ້າຫາກັນ ເລນໃຜເລນມັນ. ນີ້ທີ່ທ່ານຜູ້ຊົມເຫັນນີ້ແຫຼະ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳ. ອັນນີ້ກໍສະພານລອຍນີ້ທ່ານຜູ້ຊົມ ຫົກເລນ ສະພານລອຍ. ອັນນີ້ກໍຂ້າມຫົນທາງ ຂົວຂ້າມທາງເມື່ອກີ້ນີ້. ອັນນີ້ກໍລົດບັນທຸກ ໄຟໄຕ້ເລີຍ ເຫັນບໍ່? ໂອ້ ຄ່ຳໜ້ອຍໜຶ່ງໄຕ້ເລີຍໄດ໋ ໄຟນະ ອັດຕະໂນມັດເລີຍ ເຫັນບໍ່? ອັນນັ້ນກໍສະພານລອຍກັນ ທີ່ເຮົາຫຼຽວເຫັນດອກໄຟລຽນຢູ່ພຸ້ນ. ນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງ ອັນນີ້ແຫຼະ ກ່ອນຊິຂ້າມທາງກໍຕ້ອງຂຶ້ນຕົວນີ້ນີ້ ຂຶ້ນຂົວຕົວນີ້ຂ້າມ ເພາະວ່າຫົນທາງມັນໃຫຍ່ມັນກວ້າງ ຖ້າເຮົາແລ່ນຂ້າມນີ້ບໍ່ຫວິດທ່ານຜູ້ຊົມ ຕ້ອງໃສ່ອັນນັ້ນເອົາ ໃສ່ຂົວຂ້າມທາງ. ອັນນີ້ກໍສະພານລອຍ ສະພານລອກ ສະພານລອຍທ່ານຜູ້ຊົມ. ມາເບິ່ງຢູ່ກຸງເທບນີ້ເຫັນໂລດ ສະພານລອຍ ຢາກເບິ່ງແບບໃດ ສ່ຳຊິເບິ່ງ ຫຼຽວໄປທາງໃດກໍເຫັນແຕ່ສະພານລອຍ. ອັນນີ້ກໍລອດກ້ອງ ລອດກ້ອງສະພານລອຍ ນີ້ ອັນເດ ມາປະຈົບກັນມານີ້ ນີ້ແຫຼະຖະໜົນຫົນທາງ ລົດບັນທຸກກໍຫຼາຍ ລົດບັນທຸກ ການສັນຈອນໄປມາກໍ ໂອ້ຍ ຫຼາຍ. ນີ້ ຫຼຽວໄປທາງໃດກໍເຫັນ ລ້ຽວໄປທາງນັ້ນກໍເຫັນ ລ້ຽວໄປທາງນີ້ກໍເຫັນ. ອາຄານບ້ານຊ່ອງກໍສູງໆ. ເຈົ້າໜ້າທີ່ເຫັນຢູ່ແລ້ວກໍຖ່າຍໃຫ້ທ່ານຜູ້ຊົມເບິ່ງ. ນີ້ ປ້າຍກໍໃຫຍ່ ປ້າຍກໍໃຫຍ່ໆ. ເຫັນຄັ້ງທຳອິດນັ້ນ ມາກຸງເທບຄັ້ງທຳອິດນະ ເຫັນປ້າຍ ໂອ້ ເຫັນປ້າຍໃຫຍ່ ໂປສເຕີເຂົາຕິດໃຫຍ່ໆ. ກັນລົດລາງ ພາຫະນະກໍແລ່ນໄວໆ. ອັນນີ້ກໍມາຫຼາຍເທື່ອແລ້ວເດ້ ມາຫຼາຍເທື່ອແລ້ວ. ມາຄັ້ງທຳອິດບໍ່ເຄີຍເຫັນກຸງເທບ ໄປຮອດພຸ້ນແຫຼະ ຮອດແມ່ນ້ຳເຈົ້າພະຍາ ໄປຄັ້ງທຳອິດ. ແຕ່ກໍບໍ່ມີເຄື່ອງຖ່າຍເນາະ ຫຼືວ່າບໍ່ມີໂທລະສັບຖ່າຍແຕ່ເມື່ອກ່ອນ. ໂທລະສັບກໍແບບເກົ່າໆ ກໍເລີຍຖ່າຍບໍ່ໄດ້ ມັນເຕັມໄວ. ກໍເລີຍໂຕນີ້ຫັ້ນ ເຮົາສາມາດຖ່າຍໄດ້ ເພາະວ່າເນື້ອທີ່ມັນຫຼາຍ ຫຼາຍ ມັນກວ້າງ ເລີຍສາມາດຖ່າຍໄດ້. ນີ້ປ້າຍນີ້ແຫຼະ ໃຫຍ່ໆນີ້ແຫຼະ ຕອນທີ່ມາຄັ້ງທຳອິດເຫັນນະ ໂອ້ ປ້າຍຄືມາໃຫຍ່ສ່ຳນີ້ຫວາ. ເພາະວ່າເຮົາກໍບໍ່ເຄີຍເຫັນເດ້ ມາບັດນີ້ ຊິນແລ້ວ ທີ່ເຫັນດຸໆແລ້ວຊິນ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງບັດນີ້. ບາງຄົນກໍຍັງບໍ່ເຄີຍມາຫັ້ນນະ ກໍເລີຍຖ່າຍຖະໜົນຫົນທາງໃຫ້ທ່ານຜູ້ຊົມໄດ້ເບິ່ງໄວ້ກ່ອນ ເພື່ອເປັນຄວາມຮູ້. ເບິ່ງໃນຄລິບ ອັນນີ້ກໍອາຄານຫຍັງກໍສວຍ ສວຍສົດງົດງາມທ່ານຜູ້ຊົມ. ບາງຢ່າງເຮົາກໍບໍ່ເຄີຍເຫັນຫັ້ນນະ ແຕ່ມາເຫັນຢູ່ພີ້ກໍ ມັນກໍຕ່າງຫຼາຍຢ່າງເດ້ ສິ່ງທີ່ເຮົາໄດ້ອອກຈາກບ້ານ ເພິ່ນວ່າຫຍັງ ບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ບໍ່ໄປຮ່ຳຮຽນ ຍ້ອນບໍ່ມີຄວາມຮູ້ ເພິ່ນວ່າ. ກໍແມ່ນອີ່ຫຼີເດ້ ເຮົາມານີ້ເຮົາກໍໄດ້ເຫັນ ໄດ້ເຫັນຫຼາຍສິ່ງຫຼາຍຢ່າງ. ນີ້ ອັນນີ້ກໍຄືກັນ ຂົວຂ້າມທາງ ຫົນທາງກໍສະດວກສະບາຍ ທີ່ເຮົາເຫັນຢູ່ໃນຂະນະນີ້. ນີ້ບາງຈຸດບາງບ່ອນກໍຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. ອັນນີ້ກໍໂຮງຈັກໂຮງງານທ່ານຜູ້ຊົມ ທີ່ທ່ານຜູ້ຊົມເຫັນໃນຂະນະນີ້. ແລ້ວກໍຫຼາຍບ່ອນຫຼາຍທີ່ທີ່ເຮົາຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ບາງທີເຮົາບໍ່ເຄີຍເຫັນກໍໄດ້ເຫັນ. ເບິ່ງຄລິບດຽວນີ້ ໄດ້ຮູ້ເລີຍນະວ່າຖະໜົນຫົນທາງເປັນແນວໃດ ເຮືອນຊານບ້ານແປ້ນເປັນແນວໃດຢູ່ກຸງເທບ. ນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງ. ອັນນີ້ນອກໆແລ້ວທ່ານຜູ້ຊົມ ມັນເຂົ້າສູ່ພາກອີສານແລ້ວເດ້ນີ້ ຫົນທາງນີ້ ບໍ່ແມ່ນຕົວກຸງເທບແທ້. ຖ້າກຸງເທບແທ້ມັນຊິກວ່ານີ້ອີກທ່ານຜູ້ຊົມ. ຖະໜົນຫົນທາງກໍ ມັນກໍຊິຈະເລີນກວ່ານີ້ ຈົນຫຼົງພຸ້ນລະທ່ານຜູ້ຊົມ ຖ້າວ່າກຸງເທບແທ້. ອັນນີ້ຄືຢູ່ຮອບນອກເນາະ ຮອບນອກຕົວເມືອງແລ້ວ ແຕ່ກໍໃຫ້ເບິ່ງບັນຍາກາດສ່ຳນີ້ນີ້ ກໍເຮົາກໍໄດ້ເຫັນເນາະ ວ່າມັນແຕກຕ່າງເນາະ ຈາກບ່ອນຫຼາຍທີ່ຫຼາຍບ່ອນທີ່ເຮົາເຄີຍເຫັນ. ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳ ເພື່ອໄດ້ເປັນບຸນນະ ບຸນຕາ ທີ່ໄດ້ເບິ່ງສິ່ງຈົບໆງາມໆ ສິ່ງໃໝ່ໆ ຖ່າຍໃຫ້ທ່ານຜູ້ຊົມເບິ່ງເດີ. ນີ້ເດີ ແຄມຂ້າງທາງນີ້ ຫາຊົມໄດ້ຍາກທ່ານຜູ້ຊົມ. ເບິ່ງຄລິບໜຶ່ງສອງຄລິບນີ້ກໍ ໂອ້ ມັນເປີດໂລກະທັດໄດ໋. ໄດ້ເຫັນສິ່ງໃໝ່ ເປີດໂລກະທັດ ເປີດມຸມມອງດີໆ ທີ່ເຮົາຈະໄດ້ເຫັນໄດ້ຊົມ. ນີ້ບັນຍາກາດ ອັນນີ້ກໍເທດສະການຫຍັງເຂົາວ່າ ງານວັດ ງານວັດເນາະ ຊົງຊິແມ່ນງານວັດ. ນີ້ປະດັບປະດາດ້ວຍດອກໄຟ. ນີ້ສະພານລອຍ ສະພານລອຍ ລົດສັນຈອນໄປມາ. ອັນນີ້ກໍຍາມແລງໆທ່ານຜູ້ຊົມ ຍາມ 6 ໂມງແລງ 6 ໂມງແລງ 5 ໂມງແລງນີ້ນະ. ອັນນີ້ນີ້ບໍລິສັດ ນີ້ບໍລິສັດ ໂຮງຈັກໂຮງງານ ຖະໜົນຫົນທາງກໍສະອາດສະອາດເລີຍ ການປະດັບປະດາ ການຕົກແຕ່ງ. ອັນນີ້ກໍປ້ຳນ້ຳມັນ ຊິຄ່ຳແລ້ວທ່ານຜູ້ຊົມເອີຍ ແຕ່ກໍຖ່າຍໃຫ້ທ່ານຜູ້ຊົມເບິ່ງຕະຫຼອດທາງວ່າເປັນແນວໃດ. ຕິດຕາມຮັບຊົມໄປຕະຫຼອດເດີທ່ານຜູ້ຊົມເດີ ວ່າມີຫຍັງດີໆ ສາຍທາງ ກໍຈະມາຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ສິ່ງຈົບໆງາມໆ ຫາຊົມໄດ້ຍາກເດ້. ເຮົາເບິ່ງຄລິບນີ້ ເຮົາກໍມີຄວາມຮູ້ນຳເດ້ ເບິ່ງເຫັນ ເຫັນສິ່ງໃໝ່ໆ ສິ່ງງາມໆ ມີຄວາມຮູ້ ໄດ້ເຫັນແລ້ວມີຄວາມຮູ້ເສີມ ເສີມຄວາມຮູ້ຫຼາຍ. ນີ້ຖະໜົນຫົນທາງສະອາດສະອ້າງ ລົດລາງພາຫະນະແລ່ນວຸ່ນວັ່ນວຸ່ນວັ່ນ. ຖ່າຍໃຫ້ທ່ານຜູ້ຊົມເບິ່ງ. ໂຮງຈັກໂຮງງານກໍໃຫຍ່ເດ້ ຂະໜາດໂຮງສີເຂົ້າຊີ້ນະ ບັກໃຫຍ່ໆໜຶ່ງ. ອັນນີ້ເຫັນບໍ່ ເປັນແບບອານາຈັກເລີຍນະ ເຂົາເຮັດນະ ເຂົາໃຊ້ທຶນຫຼາຍມະຫາສານ. ອັນນີ້ກໍຂະໜາດນ້ອຍນີ້ນະທ່ານຜູ້ຊົມ ຖ້າເຫັນໂຕໃຫຍ່ໆນະ ປາດໂທ້ ໂຮງຈັກໂຮງງານໃຫຍ່ອີ່ຫຼີຫຼໍເດ້ ຄັນໂຕໃຫຍ່ກໍນີ້ເດ້. ອັນນີ້ກໍ ນີ້ເຫັນບໍ່ ໃຫຍ່ ອັນນີ້ໂຮງຈັກໂຮງງານໂຕນີ້. ຫຼຽວເບິ່ງນີ້ 6 ໂມງແລ້ວທ່ານຜູ້ຊົມ 6 ໂມງ 7 ໂມງແລ້ວ ໃກ້ຊິຮອດແລ້ວ 6 ໂມງແລງແລ້ວ ໄຕ້ໄພແລ້ວທາງນີ້. ຖະໜົນຫົນທາງສາຍທາງ ລົດກໍເລີ່ມນະ ມາແຕ່ລາວພຸ້ນນະ ລົດນະ ລົດບັນທຸກ ລົດບັນທຸກກໍຫຼາຍເດ້ ຄ່ຳມາເລີຍ ຄ່ຳມືດ. ໂຮງຈັກໂຮງງານ ສະພານລອຍ ນີ້ລົດລົງມາແຕ່ສະພານລອຍ. ໂທ້ ລົດກໍສັນຈອນໄປມາວຸ່ນວັ່ນວຸ່ນວັ່ນ ຜູ້ໃດກໍກັບ ຢາກກັບເຮືອນກັບຊານແລ້ວ ມາແຕ່ວຽກເດ້ ແຕ່ວຽກແຕ່ງານ ກັບບ່ອນກັບທີ່ເພິ່ນວ່າ. ນີ້ແຫຼະນີ້ ອະລັງການ ອັນແຕ່ລະບ່ອນແຕ່ລະທີ່ ພໍໄດ້ຖ່າຍໃຫ້ທ່ານຜູ້ຊົມເບິ່ງສາຍທາງ ຄວາມສວຍງາມ ວ່າເປັນແນວໃດກໍຕິດຕາມເດີ ເບິ່ງນຳແດ່ທ່ານຜູ້ຊົມ. ເຮົາເບິ່ງເຮົາກໍຕື່ນນະ ສ່ວນຫຼາຍນີ້ບໍ່ໄດ້ຢາກນອນດອກ ຖ້າວ່າຂີ່ລົດ ມັນໄດ້ເຫັນເດ້ ໄດ້ເຫັນຕະຫຼອດທ່ານຜູ້ຊົມ ກໍເລີຍຖ່າຍສາຍທາງໃຫ້ທ່ານຜູ້ຊົມເບິ່ງ ເບິ່ງນຳກັນທ່ານຜູ້ຊົມ ເພື່ອໃຫ້ເປັນຄວາມຈຳ ຄວາມຈຳສິ່ງດີໆ ຫາຊົມ ດົນໆມາເທື່ອໜຶ່ງກໍຕ້ອງຖ່າຍໄວ້ ຖ່າຍໄວ້ໃຫ້ເປັນທີ່ຄວາມ ກໍແນວເປັນຄວາມຊົງຈຳ ສິ່ງທີ່ເຮົາໄດ້ໄປໄດ້ເຫັນ ເກັບໄວ້ ຖ່າຍໄວ້ເປັນຄລິບນີ້ ເຮົາມາເຕືອນຄວາມຈຳໄດ້ດີ. ຖ້າວ່າຖ່າຍເປັນຮູບພາບມັນກະບໍ່ເຫັນເນາະ ມັນບໍ່ແມ່ນພາບເຄື່ອນໄຫວ. ອັນນີ້ນີ້ ແມັກໂດນັລ ທ່ານຜູ້ຊົມ ແມັກໂດນັລ ເພາະໃຫຍ່ເນາະ ແມັກໂດນັລ. ເຮົາກໍຈະຖ່າຍໄວ້ແຕ່ລະຈຸດແຕ່ລະບ່ອນນີ້ ຕົວໃດງາມໆແບບນີ້ກໍຖ່າຍ ເຫັນບໍ່ນີ້ ໄຟນີ້ ໄຟແສງສີນັ້ນນະ ນີ້ລະ ຕື່ນຕາຕື່ນໃຈ ກໍເລີຍບໍ່ຢາກນອນນະທ່ານຜູ້ຊົມ. ນີ້ສະພານລອຍນັ້ນນີ້ ສະພານລອຍ ເຮົາກໍລອດກ້ອງເນາະ ລອດກ້ອງໄປ ນີ້ແຫຼະ ເຂົາກໍເປີດໄຟໄດ໋ ຊົງຊິໃຊ້ງົບປະມານຫຼາຍໃນການເປີດໄຟ ເພື່ອໃຫ້ສະຫວ່າງໄສໄຫວຖະໜົນຫົນທາງນີ້ ໄຟນີ້ຕະຫຼອດທາງເລີຍ ໄຟ ໄຕ້ໄຟຕະຫຼອດທາງ. ເຫັນລົດສັນຈອນໄປມາຫຼາຍບ່ອນຫຼາຍທີ່ ເບິ່ງແລ້ວຕື່ນຕາຕື່ນໃຈທ່ານຜູ້ຊົມ. ລົດກໍບໍ່ວ່າແຕ່ເໜືອເຖິງໃຕ້ເນາະ ມາແຕ່ພາກອີສານກໍຫຼາຍ ມາແຕ່ກຸງເທບກໍຫຼາຍ. ຂໍຂອບໃຈເດີທີ່ຕິດຕາມຮັບຊົມ.